ທີ່ຮັບໄພ້ຂຶ້ນມາໄດ໋ນີ້ ໄພ້ມາເຮືອນ. ໂອ້ ເປັນເລື່ອງລະກັນເດ້. ເອົາ ໄພ້ມາເຮືອນແລ້ວບັດນີ້. ເກົ້າດ່ານ ເກົ້າດ່ານ ເກົ້າດ່ານ. ໂອ້ ດ່ານ ດ່ານ ດ່ານ. ຜ່ານປະຕູເງິນປະຕູຄຳນີ້ນີ້ແຫຼະ. ເອົາແດ່ເທື່ອໜຶ່ງ ເອົາແດ່. ອັນນີ້ຄືໄພ້ມາຂຶ້ນເຮືອນເນາະ ກໍຄືໄພ້ມາຢຽບເຮືອນນັ້ນແຫຼະເນາະ FC ທຸກຄົນ ເພາະວ່າກໍຫຼາຍທ້ອງຖິ່ນກໍເວົ້າອາດຈະບໍ່ກົງກັນປານໃດເນາະ. ອັນນີ້ຄືໄພ້ມາເຮືອນເນາະ ໄພ້ມາຢຽບເຮືອນກໍແມ່ນເນາະ ຄືໄພ້ມາຫາປູ່ຫາຍ່າກໍແມ່ນເນາະ. ນີ້ເດີທຸກຄົນເດີ ອັນນີ້ລະຄືຮີດ 12 ຄອງ 14 ຮີດຍີ່ຄອງຈຽງ ອັນນີ້ບັນດາບູຮານເພິ່ນໄດ້ກ່າວໄວ້ເນາະ. ອັນນັ້ນກໍຄືເຄື່ອງສົມມາພໍ່ປູ່ແມ່ຍ່າເດີ ນັ້ນເດີ FC ຜູ້ຫຼາຍເດ້ ຫຼາຍໆໆໆ ເຄື່ອງສົມມາພໍ່ປູ່ແມ່ຍ່ານະ ລຸງປ້າອາວອານີ້ແຫຼະ. ເອົາ ຈັ່ງໃດກໍຝາກ FC ກົດໄລກົດແຊ ອັນນີ້ກໍຄືຈົບງານເນາະ ກໍຄືຮອດຂັ້ນຕອນນີ້ຄືຈົບເນາະ ເຄີຍໄປຫາພໍ່ເຖົ້າແມ່ເຖົ້າ ກັບໃຜມາຫາພໍ່ປູ່ແມ່ຍ່າ ລຸງປ້າອາວອາ ກໍແນວນີ້ແຫຼະເນາະ. ເອົາ ບາຍບາຍ FC ທຸກຄົນ ຝາກກົດໄລກົດແຊແດ່ເດີ ເປັນກຳລັງໃຈໃນການເຮັດຄລິບຕໍ່ໄປ ຂອບໃຈ ບາຍບາຍ.